ຊຸດນັກຮຽນ ປຶ້ມບິກຊໍ ຊື້ຊຸດນັກຮຽນເດ້. ເປັນໄມ້ຂອງລູກຊາຍຂອງອາເນາະ ເພິ່ນເອົາໄມ້ມາໄວ້ນີ້ ແລ້ວເພິ່ນກໍຊິປຸກເຮືອນຢູ່ດິນເຂົານີ້ແຫຼະເນາະ. ອັນນີ້ເປັນດິນຂອງອ້າຍຫົວເນາະ. ໂດຍ ນ້ອງປາຍົງມາເຊົ່າ ມາຢູ່ຊື່ໆເນາະ. ເພິ່ນໃຫ້ຢູ່ຊົ່ວຄາວ. 你做起来怎么了？ ບໍ່ເຮັດ ບໍ່ຮີບເຮັດນີ້ ມັນຊິບໍ່ເໝັນບໍ່? ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ຢູ່ກັບບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍ. ມື້ນີ້ມາຫານ້ອງປາຍົງຕອນແລງເນາະ. ນ້ອງປາຍົງ ມາຫານ້ອງປາຍົງກໍຕ້ອງເຫັນນ້ອງດວງໃຈພີ່ນ້ອງເນາະ. ຕອນນີ້ບ່າວນຶກກໍຢູ່ທາງຂ້າງເຮືອນນ້ອງປາຍົງເນາະ. ມາເປີດຄລິບຢູ່ຂ້າງເຮືອນນ້ອງປາຍົງ. ເດັກນ້ອຍກໍມາຫຼິ້ນຢູ່ເຮືອນນ້ອງປາຍົງເນາະ ມ່ວນຊື່ນ ແຕ່ບໍ່ເຫັນພໍ່ແມ່ນ້ອງປາຍົງ. ໄດ້ຍິນນ້ອງອາປົງວ່າແມ່ໄປຮັບຈ້າງ ແຕ່ວ່າພໍ່ໄປເອົາວຽກທາງໃດກໍຍັງບໍ່ທັນຮູ້ເນາະ. ດຽວຖາມນ້ອງປາຍົງເບິ່ງ. ປາດາວ ປາດິ ຫົວ ສະບາຍດີ ສະບາຍດີ. ເບິ່ງ ຂະໜົມຢູ່ກະຕ່າເຫັນບໍ່? ຍັງບໍ່? ເອົາຜູ້ລະຖົງເນາະ. ເຫັນບໍ່? ຍັງຈັກຖົງຢູ່ຫັ້ນນະ? ຈັກຖົງ? ພໍດີຜູ້ລະຖົງເດີ. ໂອເຄ ຂອບໃຈ FC ຂອບໃຈຜູ້ໃຫຍ່ເດີ. ມາທາງນີ້ເຈີໃສ່ນາງຟ້າ ນ້ອງດວງໃຈ ສະບາຍດີ. ສະບາຍດີ. ເຫັນນ້ອງດວງໃຈກໍເຫັນນ້ອງປາຍົງ ເຫັນນ້ອງປາຍົງກໍເຫັນນ້ອງດວງໃຈ ໄປທາງໃດກໍໄປນຳກັນ ເຂົ້າຫ້ອງນ້ຳກໍເຂົ້ານຳກັນ. ເອົ້າ ເກີນໄປໄດ໋ນ້ອງດວງໃຈ ເຂົ້າຫ້ອງນ້ຳກໍເຂົ້າຫ້ອງນຳກັນ. ເອົາ ນ້ອງປາຍົງເດ້ ປາຍົງເອີຍ ຢູ່ໃນເອີຍ. ຕອນນີ້ຢູ່ພາກໃຕ້ຂອງໄທຝົນຕົກເດ້. ເຫັນ FC ເພິ່ນໂທມາເມື່ອກີ້ວ່າຝົນຕົກ. ສະບາຍດີ ຄົນງາມ. ອັນນີ້ຍັງບໍ່ເຫັນນ້ອງປາຊົງຊ້ຳເນາະ. ປາຊົງໄປສີຫຍັງ ຍັງບໍ່ໄດ້ມາເທື່ອ. FC ໃຫ້ອ້າຍນີ້ໄປຖ່າຍນ້ອງປາຊົງຢູ່ເຮືອນວ່າຊັ້ນ. ແຕ່ວ່າໄດ້ຍິນນ້ອງລາວ່າ ເອົ້າ ເປັນຫຍັງດວງໃຈ? ເມົາຫຼາຍບໍ່? ເມົາເບຍ? ເມົາເຫຼົ້າ? ນ້ອງດວງໃຈລົ້ມປະງັງ. ໄດ້ຍິນນ້ອງລາວ່າແມ່ນ້ອງປາຊົງເອົາພໍ່ຄົນໄທບໍ່? ໂດຍ. ອໍ ແລ້ວໄປຢູ່ໄທເລີຍ? ແລ້ວເຮືອນນີ້ເດ? ໄວ້ໃຫ້ ເຮືອນຜູ້ໃດ? ໃຫ້ ກໍເຮືອນນ້ອງປາຊົງ ແຕ່ວ່າໃຫ້ຄົນອື່ນຢູ່. ໃຫ້ແມ່ເຖົ້າເຂົາ ໃຫ້ແມ່ເຖົ້າ ແມ່ເຖົ້ານ້ອງປາຊົງຢູ່. ນາງເອກໃໝ່ພີ່ນ້ອງເນາະ ນ້ອງປາຊົງ ບ່າວນຶກມາຖ່າຍຄລິບເມື່ອວານ ກິນເສສວນເນາະ ມີນ້ອງກາເຊຍເດ້ ນ້ອງເອກໃໝ່ ນ້ອງປາຊົງເດ້. ເຮັດຫຍັງບໍ່? ຫື ບໍ່ຕົ້ມເຂົ້າບໍ່? ເຂົ້າແລ້ວຍັງໄດ້ ຮະ ຍັງຫຼາຍຢູ່. ເຮັດກິດຈະກຳອີ່ຫຍັງບໍ່? ກິນສົ້ມນີ້ຕ້ອງກິນແບບຫຍັງ? ຂຶ້ນກົກໝາກຫຸ່ງບໍ່? ແບກຟືນ. ປ້ອງ ນີ້ມອງລູກຊາຍເສຍໜ້າໄປຫາ ຕົວໜ້ອຍກໍຫາ ນີ້ມອງລູກຊາຍເສຍຕິວຈັງທີ່ໜ້າໄປຫາ. ອາປົງເຮັດຫຍັງ? ສັວໃສ່ເປົ່າປົງອາ. ຮະ? ເວົ້າໄປຫຍັງ? ອາປົງກິນອັນຫຍັງກໍ ຮະ? ກິນຫຍັງ? ມະມ່ວງ. ແລ້ວເປັນຫຍັງ? ບໍ່ເປັນ. ດ່ານ້ອງເຮັດຫຍັງ? ບໍ່ໄດ້ດ່າເທື່ອ. ອ້າຍເວົ້າແຮງເຮັດຫຍັງ? ເອົ້າ ອ້າຍຄິດວ່າດ່າແລ້ວເວົ້າແຮງຈັ່ງຊີ້ນະ. ຄືມີອັນເຂົາແນະນຳມາ ເພິ່ນບໍ່ໃຫ້ນ້ອງປາຍົງໄປຫາເງິນ ເພິ່ນໃຫ້ຢູ່ນຳນ້ອງອາປົງ ໃຫ້ພໍ່ແມ່ໄປຫາເງິນຢູ່ໄທຈະໄດ້ເງິນຫຼາຍ ຈະໄດ້ມີເງິນສ້າງປຸກເຮືອນຫັ້ນນະ. ເຮັດຈັ່ງໃດບັດນີ້? ຮະ? ຊິໄປຫຼືບໍ່ໄປ? ຜູ້ໃຫຍ່ເພິ່ນຝາກໃຫ້ຖາມນ້ອງປາຍົງ. ແລ້ວນ້ອງປາຍົງໄປຫາເງິນຢູ່ຫຼວງພະບາງນີ້ ໄປຫາເງິນໄດ້ເງິນມາແລ້ວຊິຊື້ຫຍັງ ຊິເຮັດຫຍັງ? ປາຍົງອັນ ຫື? ປາຍົງບໍ່ຢາກໄປຫາເງິນຊື້ໂທລະສັບຊື້. ຢາກຫາເງິນຊື້ໂທລະສັບ? ໂທລະສັບມາຫຍັງ? ໂທລະສັບກໍມີໃຊ້ຢູ່ເດ້. ຮະ? ຢາກຊື້ໂທລະສັບໄອໂຟນ. ໄອໂຟນມັນສຳຄັນອີ່ຫຍັງ? ເອົາມາເຮັດຫຍັງໄອໂຟນ? ເອົາມາຣີວິວເຄື່ອງ. ມາຣີວິວເຄື່ອງ. ເອົ້າ ໂທລະສັບທຳມະດານີ້ກໍໄດ້ເດ້ ເປັນຫຍັງ? ບໍ່ ມັນບໍ່ງາມ ບໍ່ຕົງປົກບໍ່? ໂດຍ. ເປັນໄອໂຟນ ໄອໂຟນຫຍັງ? 17 Pro Max. ບໍ່. 17 Pro Max ຊື້ໄອໂຟນ 17 Pro Max ນີ້ຊື້ລົດຈັກດີກວ່າເນາະ. ແມ່ນ. 30-40 ລ້ານພຸ້ນເດ້ 7 Pro Max ແຕ່ມັນຂຶ້ນຢູ່ກັບຄວາມຈຳມັນ ຄວາມຈຳ 1 ເທຣາໄບກໍປະມານ 40 ປາຍລ້ານ. ນ້ອງປາຍົງ ແລ້ວມີແຕ່ຫາເງິນຊິຊື້ໂທລະສັບເນີ ຢ່າງອື່ນເດ ເປັນຊຸດນັກຮຽນ ປຶ້ມບິກຊໍ ຊື້ຊຸດນັກຮຽນເດ້. ຜູ້ໃຫຍ່ເພິ່ນໃຫ້ຖາມແນວນັ້ນ ລອງຖາມນ້ອງປາຍົງເບິ່ງ ນ້ອງປາຍົງໄປຫາເງິນ ໄດ້ເງິນມາຊິເຮັດຫຍັງ? ແລ້ວເປັນຫຍັງເກາະ ຜູ້ໃຫຍ່ເພິ່ນໃຫ້ນ້ອງປາຍົງຢູ່ວ່າຊັ້ນ ບໍ່ມີຜູ້ໃດເບິ່ງອາປົງ ຄັນຊິຢູ່ນຳຄົນອື່ນກໍເປັນຫ່ວງເນາະ ບໍ່ແມ່ນອັນນັ້ນ ນ້ອງປາຍົງມາຢູ່ບໍ່ຄ່ອຍອັນນັ້ນປານໃດ. ຄັນຊິໃຫ້ພໍ່ນ້ອງປາຍົງໄປຜູ້ດຽວໄປຫາເງິນຢູ່ໄທ ຫຼືວ່າໃຫ້ແມ່ໄປຜູ້ດຽວ ກໍບໍ່ໄດ້ເງິນໄວຫັ້ນນະ ຢ້ານອັນລູກຊາຍຂອງອາກໍເພິ່ນເອົາໄມ້ມາໄວ້ນີ້ ແລ້ວເພິ່ນອາດຈະຟ້າວຊິເຮັດເຮືອນຫັ້ນນະ ແຕ່ເພິ່ນບໍ່ກ້າບອກພວກນ້ອງເນາະ. ແມ່ນ ແຕ່ກໍຄິດໃນໃຈກໍຢາກໃຫ້ເຮົານີ້ໄດ້ເຮືອນນະ ໄປເຮັດເຮືອນ ແລ້ວກໍໄປຢູ່ ແລ້ວເພິ່ນກໍຊິດຸດດິນຊິຢູ່ຫັ້ນນະ ແບບເຮົາເກງໃຈເຂົາຊື່ໆເນາະ. ຄັນພໍ່ແມ່ນ້ອງປາຍົງໄປສອງຄົນໄປເຮັດວຽກຢູ່ໄທນີ້ກໍໄດ້ເງິນຫຼາຍ. ຄັນນ້ອງປາຍົງບໍ່ທັນ ຄັນບໍ່ຢາກໄດ້ໂທລະສັບຫັ້ນນະ ປາຍົງບໍ່ຢາກໄດ້ໂທລະສັບໄອໂຟນ ຣີວິວເຄື່ອງມັນງາມເດ້ວ່າຊັ້ນພີ່ນ້ອງເນາະ. ນ້ອງປາຍົງກໍສູ້ຊີວິດແຮງນະ ຂາຍເຄື່ອງອອນລາຍ ໄດ້ກຳໄລມາເລັກນ້ອຍກໍ ແລ້ວກໍວ່າຊິນັ້ນຈ້າ ຊື້ຢູ່ຊື້ກິນ. ກໍແບບລະເຮົາເນາະ ເຮົາເກງໃຈເຂົາໄອຫົວຊື່ໆ ເພິ່ນເອົາໄມ້ໄວ້ນີ້ແລ້ວ ພີ່ນ້ອງເນາະ. ເປັນໄມ້ຂອງລູກຊາຍຂອງອາເນາະ ເພິ່ນເອົາໄມ້ມາໄວ້ນີ້ແລ້ວເພິ່ນກໍຊິປຸກເຮືອນຢູ່ດິນເຂົານີ້ແຫຼະເນາະ. ອັນນີ້ເປັນດິນຂອງໄອຫົວເນາະ. ໂດຍ ນ້ອງປາຍົງມາເຊົ່າມາຢູ່ຊື່ໆເນາະ. ເພິ່ນໃຫ້ຢູ່ຊົ່ວຄາວຊື່ໆ ເພິ່ນໃຫ້ຢູ່ຊົ່ວຄາວຊື່ໆ. ດິນຂອງອັນລູກຊາຍຂອງອາເນາະ ໄອຫົວ. ນີ້ ໄມ້ແປ້ນອີ່ຫຍັງເອົາໄວ້ນີ້ເບິດແລ້ວ. ຕອນນີ້ກໍມີແຕ່ເພິ່ນຖ້າໃຫ້ພໍ່ແມ່ນ້ອງປາຍົງໄດ້ໄປເຮັດເຮືອນຢູ່ດິນໃໝ່ ເພິ່ນກໍຊິດຸດ ຊິປັບໜ້າດິນ ແລ້ວເພິ່ນກໍຈະປຸກເຮືອນຢູ່ນີ້ແຫຼະ. ຕອນນີ້ກໍຖ້າ ໄດ້ຍິນພໍ່ແມ່ນ້ອງປາຍົງວ່າມີສັງກະສີກໍຊິເຮັດຢູ່ວ່າຊັ້ນພີ່ນ້ອງເນາະ. ເບິ່ງນ້ອງດວງໃຈຄືຊິເມື່ອຍແຮງພີ່ນ້ອງເນາະ ໄປໂຮງຮຽນ. ມື້ນີ້ໄປໂຮງຮຽນບໍ່? ໄປ. ໄປ. ບໍ່ໄດ້ຮຽນບໍ່? ບໍ່. ຄົ້ນຄວ້າບົດຮຽນ ກຽມເສັງ ເສັງຢູ່ ມຊ ເມືອງພຽງເນາະ. ຢູ່ມໍ່ໆນີ້ຊື່ເນາະ. ໄກຢູ່. ເອົາລົດຈັກດວງໃຈໄປບໍ່? ໄປນຳກັນເນາະ. ເຄື່ອງຫຼາຍບໍ່? ເຄື່ອງຫຼາຍບໍ່? ບໍ່ໝົດເລີຍ. ໄປກັບເນາະ ຫຼືໄປນອນ? ກັບອີກ. ບໍ່ມີບ່ອນນອນ. ນອນເຮືອນເອລີກໍໄດ້ ກໍບໍ່ຢາກກັບໄກ. ຕັ້ງໃຈຄົ້ນຄວ້າບົດຮຽນໃຫ້ໄດ້ທີໜຶ່ງເດີ ໄດ້ທີໜຶ່ງເອົາໃຫ້ຜູ້ລະແສນ. ບໍ່ ຄັນໄດ້ແທ້ນີ້ 200,000 ກໍໃຫ້ ໄດ້ທີໜຶ່ງຮອດທີສາມ. ວັນໃດນະ? ໃຫ້ໄດ້ທີ 100 ກ່ອນເນາະ ທີ 100. ຂະໜາດອ້າຍຍັງໄດ້ທີເທົ່າໃດຫຸ ທີ 100 ປາຍ ຫຼືວ່າ 200 ປາຍບໍ? ນີ້ເປັນທີ ຕອນອ້າຍເສັງ ມ.4 ມ.7 ແມ່ນອ້າຍໄດ້ທີເຈັດ. ມີຜູ້ຊ່ວຍອ້າຍເດ້. ເກັ່ງແລ້ວ. ມີຜູ້ຊ່ວຍອ້າຍເດ້ ຈັ່ງໄດ້ທີເຈັດ ທີເຈັດຂອງເມືອງ. ມ.7 ໄດ໋ ມີ 5 6 7 800 ຄົນນີ້ບໍ? ເບິ່ງໝານ້ອຍ ໜ້າຮັກແຮງ ມັດໂຕເອງເນາະ ກິ້ງໄປກິ້ງມາຢູ່ ເຫັນບໍ່? ເອົາເຊືອກໄປມັດໂຕເອງ. ມື້ແລງມີຫຍັງກິນແລ້ວບໍ່? ຍັງ. ພໍ່ ບໍ່ຮູ້ວ່າພໍ່ໄປໃສຊ້ຳ? ຕອນເຊົ້ານີ້ພໍ່ນອນຢູ່ເຮືອນນີ້ ແຕ່ວ່າບໍ່ຮູ້ວ່າໄປໃສເນາະ. ແຕ່ແມ່ໄປຮັບຈ້າງ ໂດຍ ໄປຫາເງິນ. ອ້າຍຊື້ຊີ້ນໝູມາໂລໜຶ່ງ. ສອງສາມມື້ນີ້ ນ້ອງດວງໃຈກໍກິນເຂົ້າຢູ່ນີ້ກ່ອນຈຶ່ງກັບເຮືອນກໍໄດ້. ອ້າວ ຖົງຢູ່ ຄິດວ່າຖົງຢູ່. ເອົາເບິ່ງຕົວເອງກ່ອນ. ປິ່ນກ້ອງໜ້າເບິ່ງຕົວເອງກ່ອນກັນ. ທີ່ໄຫຼທ່ຽວ ນີ້ຕົວທີ່ໄຫຼຕະໝົດເນາະ. ເຈັດ ຂອບໃຈເດີ ຂອບໃຈເດີ ກິນນຳກັນ ຂະໜົມນີ້ກໍກິນນຳກັນ. ໂດຍ. ສອງຄົນກັບດວງໃຈເດີ. ເຫັນບໍ່? ອ້າວ ກູເຫັນໜ້າອາຍຊັ້ນນະ. ອີກດຽວໝໍນອນຕຳໄປຢອກ. ຊີ້ນໝູກັບແກງກິນນຳກັນ. ດຽວໄປຢອງແຕ່ງໃຫ້ດວງໃຈກັບໄປຢອງກິນ. ອ້າວ ອ້າຍນຶກເດ້? ບໍ່ໃຫ້. ເອົາ ບໍ່ໃຫ້ນຶກກິນຊ້ຳ. ໃຫ້ ອ້າຍນຶກກິນຫຍ້າຊື່ໆ ຢອກຊື່ໆອີກ. ໂອ້ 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 ໂຢ ໂຢ ເອົາໄວ້ນຶກ ນັ່ງຕັ້ງໄວ້. ດຽວເຈັບຂາເດ້. ແມ່ບໍ່ໄດ້ເອົາກົ້ນມາ. ເອົາເດ້. ເອົາ ເອົາ ເອົາກິນ. ແມ່ໄປກັບບໍ່? ໂດຍ. ໂອ້ ປະມານຈັກໂມງແມ່ຈຶ່ງມາ? 5 6 ໂມງແຫຼະ. 5 ໂມງ 5 6 ໂມງ. ເບົາໄດ້ຫຍັງ? ບໍ່ດັງໄຟຖ້າພໍ່ແມ່ບໍ່? ອາຍົງ ມາກິນເລີຍ ກິນເລີຍ ໃຫ້ກິນມື້ກີ້ນີ້ແຫຼະ. ມື້ນີ້ແດດຮ້ອນແຕ່ເຊົ້າພີ່ນ້ອງ ຈົນຮອດຄ່ຳເລີຍ. ນີ້ ຕອນນີ້ກໍຕາເວັນກໍໃກ້ຊິຕົກດິນແລ້ວ. 5 ໂມງແລ້ວ 5 ໂມງເຄິ່ງ ຕອນນີ້ 5 ໂມງເຄິ່ງ 5 ໂມງເຢັນ. ມີນ້ຳເຢັນບໍ່? ບໍ່ມີ ບໍ່ມີນະ. ນ້ອງປາຍົງຄືບໍ່ເອົາຕູ້ເຢັນ? ບໍ່ມີໄຟ. ເຊື່ອ ເອົາອັນຫຍັງເກາະ ຊື້ອັນໂຊລາເຊວມາໃຫຍ່ໆ. ໃຫຍ່ສ່ຳໃດມັນກໍບໍ່ແຮງເກາະ. ຄັນບໍ່ໃຫຍ່ແທ້ໆ ສ່ຳເຮືອນນ້ອງນີ້ ມັນບໍ່ແຜ່ພະລັງງານ ພະລັງງານນ້ອຍມັນກໍບໍ່ໄດ້ ຕູ້ເຢັນກໍໄດ້. ບໍ່ ຄັນແມ່ນຕູ້ນ້ອຍແທ້ໄດ້ຢູ່. ເຮັດແນວໃດ? ຜູ້ໃຫຍ່ເຂົາບໍ່ໃຫ້ໄປ ລາວເຮັດຈັ່ງໃດມື້ນີ້? ໄປຫາເງິນນະ ໃຫ້ໄດ້ໄອໂຟນ ຈັ່ງໃດກໍຊິໄປ ຕ້ອງໄປໃຫ້ໄດ້ຈີໜຶ່ງ. ເຮັດຈັ່ງໃດ? ບໍ່ດີຕົນນ້ອງອາປົງເນາະ. ຄັນຢູ່ກັບອ້າຍຫຼ້າ ອ້າຍຫຼ້າ ອ້າຍຫຼ້າເກາະ ອ້າຍຫຼ້າເນາະ. ອ້າຍຫຼ້າກໍຊິໄປ. ນັ້ນ ອ້າຍຫຼ້າກໍຊິໄປ ອາປົງຊິຢູ່ນຳໃຜລະບັດນີ້? ຢູ່ນຳຄົນອື່ນແດ່ ບໍ່ຄ່ອຍໝັ້ນໃຈປານໃດເດ້. ເພິ່ນກໍໃຫ້ຢູ່ຫັ້ນນະ ແຕ່ວ່າດົນໄປອາດຈະ ອາດຈະຍາກຢູ່ ຄັນນ້ອງປາຍົງບໍ່ຢູ່. ຄັນມີໄອໂຟນນີ້ບໍ່ໄປກໍໄດ້ເນາະ. ແມ່ນ. ຄັນມີໄອໂຟນບໍ່ໄປກໍໄດ້ວ່າຊັ້ນ. ໄອໂຟນ ຈະເອົາໄອໂຟນມາຫຍັງເກາະ? ມັນຈຶ່ງແຈ້ງ ກ້ອງຈຶ່ງແຈ້ງດີ ໄລຟ໌ສົດຂາຍເຄື່ອງຈຶ່ງໄດ້. ບໍ່ຮູ້ ບໍ່ເຄີຍໃຊ້ເທື່ອ. ໄອໂຟນ 10 ໄອໂຟນ 11 ເອົາໄອໂຟນ 9 ອັນໜຶ່ງກ່ອນ ແຕ່ມັນບໍ່ແຈ້ງ ມັນບໍ່ດີເລີຍ. ມັນກໍດີຢູ່ ແຕ່ວ່າຂໍ້ມູນຫຼາຍໆພຸ້ນ ຕັ້ງແຕ່ຫວຽດນາມພຸ້ນ. ສາກປະໄວ້ຊື່ໆ. ໄອໂຟນ X ໄອໂຟນ X ໄອໂຟນ 10 ຊັ້ນຊະ ມີແຕ່ກ້ອງດຽວນະ ຍາວໆຫັ້ນນະ. ແຕ່ກີ້ອ້າຍກໍເອົາອັນໄອໂຟນນັ້ນນະ ຖ່າຍຄລິບ. ມີຂໍ້ມູນຫຼາຍ. ເຂົາຖາມຊື່ອ້າຍກໍບໍ່ໃຄ່ ພໍ່ແມ່ກໍຖາມ ລິນ ໂຕ້ ໄປ ໃຫ້ໂຕ້ເດ້ ໃຫ້ໂຕ້ເດ້. ອ້າຍຍັງຖົງໜຶ່ງຢູ່ນີ້ ຍັງຖົງໜຶ່ງຢູ່ນີ້. ໂຕ້ ເອົາ ເອົາມາໜ້ອຍ. ເອີ ຈິກເອງເດີ ຈິກເອງເດີ ຈິກເອງເດີ. ໂອ້ ຢ່າໄປທາງລົດໄດ໋ ໂຕ້ ບໍ່ໄປທາງລົດໄດ໋. ເອີ ໂອ້ ສອງແມ່ລູກ ຮູ້ເລີຍ ຢາກກິນນົມຊື່ນະ ຢາກກິນນົມ. ທຳງານນະ ຕົວເນາະ ໂດກະ ຕົວນັ້ນມັນ ໄອໂຟນປະມານຈັກລ້ານ? 5 ລ້ານ 6 ລ້ານ ມືສອງ ມືໜຶ່ງນີ້ແພງຢູ່ເດ້. ນ້ອງດວງໃຈຖ້າມີແລ້ວໄອໂຟນເນາະ ມີແລ້ວເນາະ? ຍັງ ບໍ່ມີເທື່ອ. ຖ້າຖືກເລກ 800 ລ້ານກ່ອນຊິຊື້ໃຫ້. ບໍ່ຊື້ກໍໄດ້ ບໍ່ຊື້ກໍໄດ້ ບໍ່ໄດ້ຂາຍເຄື່ອງເນາະ. ເອີ ມັນຈະຖ່າຍຮູບຊື່ໆ. ນ້ອງປາຍົງຢາກໄດ້ໄອໂຟນ ຣີວິວເຄື່ອງມັນຈຶ່ງງາມວ່າຊັ້ນ ຕົງປົກ ລູກຄ້າຈຶ່ງຊື້ເຄື່ອງນຳເນາະ. ຖ່າຍເຄື່ອງໂພສລົງກໍງາມ. ແອນດຣອຍນີ້ບໍ່ຄ່ອຍງາມປານໃດ. ເອີ ຢືມໂທລະສັບອ້າຍຖ່າຍກ່ອນກໍໄດ້ເນາະ. ໂທລະສັບອ້າຍກໍບໍ່ແມ່ນໄອໂຟນເດ້ ແອນດຣອຍເດ້. ກະຖ່າຍພວກນ້ອງກໍງາມຢູ່ເດ້ ຂາວຢູ່ເດ້. ບໍ່ແມ່ນໄອໂຟນເດ້ ແອນດຣອຍເດ້. ຊື້ແອນດຣອຍຄືອ້າຍນຶກກໍໄດ້. ແຕ່ມັນຂຶ້ນກັບລາຄາມັນຊື່ ລາຄາແພງມັນກໍດີເນາະ ລາຄາທຳມະດາມັນກໍຖືກ. ອັນນັ້ນ ຢາກໄດ້ໄອໂຟນປະມານ 5-6 ລ້ານ ພໍໄດ້ຢູ່ ໄອໂຟນ 11 ແຕ່ມືສອງ ແຕ່ຄວາມຈຳບໍ່ຫຼາຍນີ້ ຖ່າຍຮູບກໍດຽວເຕັມເລີຍ. ໂພສເຄື່ອງອີກ ບໍ່ໂພສແລ້ວກໍລົບຖິ້ມຢູ່ໃນເຄື່ອງນະ ລົງໃນເຟສແລ້ວກໍມັນກໍບໍ່ເຕັມດອກ. ເນາະ ຖ້າຖືກເລກກ່ອນເນາະ. ນ້ອງປາຍົງວ່າຢາກໄດ້ໄອໂຟນ ຄັນມີໄອໂຟນນີ້ຊິບໍ່ໄດ້ໄປຫາເງິນຢູ່ຫຼວງພະບາງ. ນ້ອງປາຍົງໄປໄຊຍະເນາະ. ໂດຍ. ເບິ່ງ ອ້າຍເອົານ້ຳມາກ່ອນ. ແມ່ນຫຍັງ? ກິນນ້ຳ ອ້າຍຊື້ນ້ຳດື່ມມາກິນ. ມັນເປັນຕາໄກ່ຕອນນັ້ນ ໄປໜູໄປກິນນ້ຳ ກິນຂອງນ້າເອື້ອມ ແມ່ຍອມຮັບ. ຖ່າຍຕົວເອງຫວາ? ແມ່ນ. ຊິມາຖ່າຍອ້າຍເນາະ ຖ່າຍແອັບຖ່າຍຢູ່ ນີ້ຢູ່ ບໍ່ ຖ່າຍພວກນ້ອງເລີຍ ອ້າຍແທ້ເຂົາບໍ່ເບິ່ງດອກ. ຂີ້ໄລ່ ຟັງນາງຟ້າໃຫ້ກ່ອນ. ປາຍົງ ນີ້ບັກກະທິນນີ້ເອົາໄປກັບສົ້ມຕຳເນາະ. ແຊບ ເຄີຍກິນຢູ່ບໍ່? ກິນຢູ່ ກິນຢູ່ ຫອມເດ້. ປານນີ້ພໍ່ແມ່ນ້ອງປາຍົງກໍບໍ່ກັບບ້ານເທື່ອ. ອ້າຍຫຼ້າເດ້? ຍັງ. ອ້າຍຫຼ້າໄປໃສ? ໄປຮັບຈ້າງແລ້ວ. ໄປຮັບຈ້າງ ໄປເຮັດຫຍັງ? ໄປນຳແມ່ບໍ່? ບໍ່ ໄປປູກຂີງ. ປູກຂີງ ອໍ ເຂົາໄລ່ເປັນມືໜຶ່ງ ເປັນໂຕນ. ບໍ່ຮູ້. ໄປນຳໝູ່ຕິ? ໂດຍ. ທາງລະ ແຕ່ສະໄໝເທົ່າອື່ນລະຕົວກ້ອງມັນທັນ ຢາກ ງາມບໍ່? ນາງຟ້າດວງໃຈນະ. ນາງຟ້າປາຍົງ ນາງຟ້າດວງໃຈ. ເອົ້າ ອັນນີ້ກໍບໍ່ແມ່ນເນາະ ໄປເອົາອັນນີ້ ແລ້ວກໍ ຕ້ອງເຮັດອັນນີ້ໄວ້ເນາະ ຂະຫຍັງນະ ຄືບໍ່ແມ່ນນະ. ນີ້ ພໍມື້ດຽວກໍຂໍໄດ້ໄປຈິມມັນຖວາຍ ກໍນັ້ນຊິປ້ອນ. ຂະຫຍັງຜູ້ໃດນະ? ໄອ້ຮວນນະ? ຂອງພໍ່ ຂອງພໍ່ນະ. ຍ່ອຍສຽງອະ ບໍ່ດັງໄຟເຮັດກິນນະ ຈັກໜ້ອຍຊີ້ນໝູນ້ອງຊິເໝັນໄດ໋ ເຮັດຖ້າພໍ່ແມ່ກໍໄດ້. ໂດຍ ໄປ ເອົາຂະໜົມມາ ຊ່ວຍກັນ ໃຫ້ດວງໃຈກັບປາຍົງກິນກ່ອນເລີຍນະ. ເອົາ ສຸກກໍກິນກ່ອນ ຈັກໜ້ອຍພໍ່ແມ່ ແມ່ກັບມາລາວຢາກເຂົ້າເລີຍ. ໄປ ກິນຖ້າແມ່ໄປ. Pero yo cuando estoy encima de ella no le ອາຈີ ໄປຕອນດູເບິ່ງອະ ໄປ ອາຈີ ເມົາຫຍັງ? ບໍ່ເວົ້າພາສາລາວ ຄິດຮອດຕອນທຳອິດເນາະ ມີຕົ້ນໄມ້ຢູ່ນີ້ເນາະ ແບບໂຮມໆ ແບບ ແມ່ນ ເປັນຟາມອັນເຂົ້າໂພດອີ່ຫຍັງຕ່າງໆ ແບບທຳມະຊາດຫຍັງເນາະ ເຢັນດີເນາະ ແບບມັນມິດງຽບຫັ້ນນະ ຈະບໍ່ເຫັນເຮືອນ ທາງນີ້ກໍເປັນປ່າ ຖ່າຍອັນ ບໍ່ຖ່າຍໄວ້ທາງນີ້ດອກ ເຂົາບໍ່ຮູ້ວ່າອັນ ເຂົາບໍ່ຮູ້ຫຍັງ ເຂົາບໍ່ຮູ້ວ່າເຮືອນນ້ອງປາຍົງຢູ່ນີ້ເດີ ເຂົາຄິດວ່າແດນໄທຢູ່ໄຮ່ ຄິດວ່າເຮືອນນ້ອງປາຍົງຢູ່ໄຮ່ ໄປ ເອົາມາໄປ ອາຈີ ແຕ່ງກິນ ສາເຮົາດຽວກໍຊວນເຮົາແຕ່ ເຮົາປານະ ທຳອິດນ້ອງປາຍົງນີ້ບໍ່ຮູ້ ຍັງບໍ່ມາຈາກຫຼວງພະບາງເທື່ອ ອ້າຍນຶກມາເຮືອນນ້ອງປາຍົງກ່ອນເນາະ ຖາມເບິ່ງນ້ອງປາຍົງນີ້ ຄືວ່າເຫັນອັນ ນ້ອງສາວຄົນໜຶ່ງນະ ມີນ້ອງປາຈົວ ເອື້ອຍຂອງນ້ອງປາຈົວໄດ້ບໍ່ ມາຫຼິ້ນເຮືອນນ້ອງປາຍົງຕອນນັ້ນນະ ແມ່ນບໍ່? ປາຍົງ ແມ່ນບໍ່? ແມ່ນ ແລ້ວຕອນນັ້ນອ້າຍຖ່າຍນ້ອງເມົາ ນ້ອງໄມ້ຢູ່ຫ້ວຍສະຫງຽມຢູ່ ແລ້ວອ້າຍກໍໄກໄປໄກມາເນາະ ອ້າຍກໍເຫັນເຮືອນນ້ອງປາຍົງ ເບິ່ງ ອ້າວ ບໍ່ມີຄົນຢູ່ ເປັນຈັ່ງໃດວະ ມາຖ່າຍຄລິບນີ້ ຄືຊິມີຜູ້ໃຫຍ່ໃຈດີຊ່ວຍເຫຼືອຢູ່ຊີ້ນະ ມາຫານ້ອງປາຍົງ ໄປເຫັນແຕ່ພໍ່ແມ່ ແມ່ຢູ່ນອກ ຕອນນັ້ນ ແລ້ວກໍໄປມາທີ່ລະແຕ່ເຂົາຈົ້າມາຫາ ແມ່ຢູ່ນອກ ແລ້ວພໍ່ກໍຢູ່ໃນ ພໍ່ອອກມາເນາະ ຕອນນັ້ນອ້າຍກໍເບິ່ງພໍ່ຄືວ່າເປັນຄົນຮ້າຍໆຫັ້ນນະ ເບິ່ງພໍ່ນ້ອງປາຍົງຄືເປັນຄົນແບບມັກຮ້າຍ ມັກດ່າມັນຫຍັງຫັ້ນນະ ເບິ່ງໜ້າຕານະ ແຕ່ຈິດໃຈນີ້ບໍ່ແມ່ນ ເປັນຄົນດີ ແລ້ວອ້າຍກະເອົາເງິນໃຫ້ແມ່ນ້ອງຈຳໄວ້ກ່ອນ 50 ພັນ ແບບໃຫ້ຮູ້ຈັກກັນໄວ້ກ່ອນຫັ້ນນະ ແບບໃຫ້ເຊື່ອໃຈອ້າຍຫັ້ນນະ ຢ້ານອັນພໍ່ແມ່ນ້ອງປາຍົງຄິດວ່າອ້າຍນຶກເປັນໂຈນຫັ້ນນະ ມາທຳອິດເນາະ. ໂອ້ ບໍ່ດົນກັນ ກໍ 1 ປີແລ້ວເນາະ. ຮອດແລ້ວ ຮອດແລ້ວຕິ? ຍັງ ບໍ່ຮອດເນາະ 8-9 ເດືອນບໍ່? ເດືອນ 8 ຫັ້ນນະ ເດືອນ 9 ກໍຊິຮອດປີແລ້ວ ແລ້ວອ້າຍເອົາເງິນ 50 ພັນ ໃຫ້ແມ່ນ້ອງປາຍົງ ແມ່ນ້ອງປາຍົງກໍດີໃຈແຮງ ແມ່ນ້ອງປາຍົງກໍວ່າ ໂອ້ຍ ຄອບຄົວພໍ່ແມ່ນີ້ລຳບາກແຮງ ບໍ່ເຄີຍມີໃຜໃຫ້ເດ້. ຄັ້ງທຳອິດ ອ້າຍ FC ຜູ້ໃດ ອ້າຍລືມຊື່ແລ້ວ ຫຼາຍຄົນໂອນເງິນມາກໍໄດ້ ມາຊ່ວຍນ້ອງໆເພິ່ນ ຫຍັງນໍ ລືມຊື່ແລ້ວ ທຳອິດນະ ຝາກເງິນມາ 1000 ບາດ 6 ແສນປາຍ ເອົາມາໃຫ້ນ້ອງປາຍົງ ນ້ອງປາຍົງກໍຍັງຂີ້ອາຍຢູ່ ບໍ່ຢາກຖ່າຍຄລິບ ບັງຄັບໃຫ້ຖ່າຍ ຖ່າຍ ສຸດທ້າຍແລ້ວ ບໍ່ຢ້ານຊ້ຳບັດນີ້ ບໍ່ອາຍ ອາຍແຕ່ທຳອິດ ແຕ່ວ່າທຳອິດແມ່ນຖ່າຍຢູ່ໂຮງຮຽນ ທາງໄປໂຮງຮຽນ ກະຊວງກະຊັງ. ບໍ່ແມ່ນຕິ? ອ້າຍວ່າລົດໃຫຍ່ກໍ ດວງ ອ້າຍວ່າລົດໃຫຍ່ນະ ລົດໃຫຍ່ໆ ເມື່ອກີ້ແບບບໍ່ມີບ່ອນອັນນັ້ນນະ ມັນໃຫຍ່ໆ ຫັ້ນ ເມື່ອກີ້ເຂົາຕັ້ງມັນຫຍັງກໍ ກະຊວງກະຊັງ. ຮະ? ບໍ່ທັນບັນທຶກວິດີໂອໄວ້ ຢາກຫົວຂວັນນ້ອງດວງໃຈ ນ້ອງດວງໃຈວ່າເຂົາຕັ້ງອັນ ນ້ຳມັນ ນ້ຳມັນຫຍັງ? ນ້ຳມັນ ປາຍົງ ນ້ອງດວງໃຈວ່ານ້ຳມັນກະຊວງ ນ້ຳມັນນັ້ນກະຊວງກະຊັງ. ກະຊວງກະຊັງ ບໍ່ ລອງເວົ້າຄືນດູ ນ້ຳມັນຫຍັງເກາະ? ສີແດງໆ ນ້ຳມັນຫຍັງ? ຮະ? ເວົ້າແຮງໆ ເວົ້າແຮງໆ ຮະ? ນ້ຳມັນຫຍັງ? ໂອ້ຍ ຈົ່ງ ຍິ້ມກ່ອນ ໄອ້ຈົ່ງຍິ້ມກ່ອນ ຜູ້ສາວຈົ່ງ ຍິ້ມກ່ອນ ຕັດຫຍ້າ. ປາຍົງ. ນ້ຳມັນສີແດງໆ ແມ່ນນ້ຳມັນຫຍັງ? ອີສາງ. ເວົ້າແຮງ ໆ. ອີສາງ. ດຽວໆໆ ຍັງບໍ່ໄດ້ຍິນເທື່ອ. ເອົາຄືນນະ. ກະສັງ. ເວົ້າດີ ໆ. ອີສາງຫຍັງເກາະ? ຮະ? ອີສາງ. ນ້ຳມັນອີສັງ. ເອົາດີໆແມ່ ເວົ້າດີໆແມ່. ດຽວຊິບອກນະ. ວ້າ ຫົວຕ່ຳ ລະວັງນະ. ເລືອດອອກຕິ ເລືອດອອກຕິ. ໃຊ່ ມັນເປັນຫຍັງຕິ? ດຽວ ຄືບຸບໆໄວ້ນີ້ ດຳໆໄວ້ນະ. ມືວ່າຫຍັງຕິ? ເລືອດອອກ. ຕົວະແທ້. ບໍ່ໄດ້ຕົວະນະ ເລືອດອອກແທ້. ໂອ້ ນ້ຳມັນຫຍັງ? ສີແດງນ້ຳມັນຫຍັງເກາະ? ໂອ້ ອັນຊັງ. ອັນຊັງ. ດຽວໆໆ ນ້ຳມັນຫຍັງເກາະ? ເວົ້າດີໆ. ອີສັງ. ອີສັງ. ຫຍັງເກາະ? ນ້ຳມັນແອັດຊັງ. ເອັບຊັງ. ແອັດ ແອັດ ເອັບ ແອັດ ແອັດ ແອັດຊັງ. ແລ້ວສີເຫຼືອງໆນີ້ນ້ຳມັນຫຍັງ? ກະຊວງ. ກະຊວງ. ບໍ່ຢາກ ເວົ້າ ແມ່ນບໍ່? ແມ່ນບໍ່? ນ້ຳມັນຫຍັງ? ແມ່ນບໍ່ ດວງໃຈ? ກະຫຍັງ? ກະຊວງ. ກະຊວງ. ສວນ. ສວງ. ສວນ. ສວນ. ສະຫຼະອວນ ສະຫຼະອວນ ບໍ່ແມ່ນສະຫຼະອວງ. ອວນ ອວນ ສວນ ສວນ. ຄືຄົນອ້ວນຫັ້ນນະ ແຕ່ວ່າບໍ່ມີໄມ້ໂທເດ້. ກະຊວງ ກະສວນ ກະສວນ ກະສວນ. ແມ່ນລະ ກະສວນ. ກະສວນ ບໍ່ແມ່ນກະຊວງ. ບໍ່ແມ່ນອີສັງ ບໍ່ແມ່ນອັນຊັງເດ້. ນ້ຳມັນແອັດຊັງ. ອັນນີ້ແມ່ນເປັນຄຳ ເປັນພາສາລາວ ແຕ່ວ່າເປັນພາສາອັນສາກົນ ຫຼືວ່າພາສາໄທແມ່ນເອີ້ນວ່າອີຫຍັງ? ແອັດຊັງເຂົາເອີ້ນອີຫຍັງວະ? ດີເຊວບໍ່? ໄປຖ່າຍຮູບເຈນເຮົາ ນ້ຳມັນ ປ້ອງ ເຂົາເອີ້ນອີຫຍັງ? ຢູ່ໄທນີ້ເຂົາເອີ້ນວ່າດີເຊວກັບນ້ຳມັນອີຫຍັງ? ດີເຊວແມ່ນນ້ຳມັນແອັດຊັງ ຫຼືວ່ານ້ຳມັນກາຊວນ? ບໍ່ນຶກກໍບໍ່ແນ່ໃຈເນາະ. ນ້ຳມັນອີສັງເນາະ. ໂດຍ ນ້ຳມັນອີສັງກັບອີສັງຊະ. ໄປນັ່ງເບິ່ງອ້າຍນຶກໄທປາຍົງ ເຂົາວ່ານັ່ງຢູ່ເຮືອນນີ້ເນາະ. ແຕ່ລະເຈນເນາະແມ່ ກໍເຈີເຈົ້າໃຊ້ໂອເຈ ກໍເຈົ້າກໍຕາຫຼາຍ. ດຽວຊິຕັ້ງກ້ອງໄວ້ ເຮົາລົມກັນເນາະ. ໂດຍ ເອົາມານັ່ງເຮືອນໄດ້ໄໝ? ມາຢູ່ນີ້. ອ້າຍຊິຈ້າງເຮັດກິນນະ. ໂຕລະເທົ່າໃດເນາະ? 5 ລ້ານ. ຮະ? 5 ລ້ານ. ເອົາຫຼາຍແທ້ 10 ລ້ານໄດ້ບໍ່? ນັ່ງພຸ້ນ ນັ່ງພຸ້ນ ນັ່ງພຸ້ນ. ຮູບໄດ້. ນັ່ງພຸ້ນ 5 ລ້ານເປັນ 10 ລ້ານ. ກະໂຕຈະຕຳອັນນີ້ເດ້. ເອົາຄືບໍ່ນັ່ງຊັ້ນ. ຊິຈ້າງນ້ອງປາຍົງກັບນ້ອງດວງໃຈເຮັດກິນ. ຈ້າງເທົ່າໃດ? ອາ ຢອກຊື່ ເບິ່ງກ່ອນ. ພີ່ເບີດເນາະ ພີ່ເບີດຢູ່ທາງພາກໃຕ້ ເພິ່ນຝາກເງິນໃຫ້ນ້ອງປາຍົງຊື້ຢູ່ຊື້ກິນ. ນ້ອງດວງໃຈເດ້ ໜ້ອຍໜຶ່ງ. ໄດ້ ເຢ້ ຄ່າເຕີມບັດໂທລະສັບ ເຢ້. ເຢ້. ບັດນີ້ບໍ່ໄດ້ໄປຈ່າຍເງິນແລ້ວ. ໂອ້ ບໍ່ໄດ້ໄປຈ່າຍເງິນ. ຜູ້ໃຈບຸນເພິ່ນໃຈດີທີ່ສຸດ. 1000 ກີບກໍມີຄ່າເນາະ. ໃຊ່ ເອົາ ຢ່າລືມເອົາມາເດ້. ມື້ໜ້າກ່ອນກໍໄດ້. ມື້ໜ້າກ່ອນກໍໄດ້ເນາະ. ໂດຍ. ໃຫ້ເບີດເພິ່ນເອົາໃຫ້ນ້ອງດວງໃຈ 100,000 ກີບ ຊື້ບັດເດີ ເອົາ. ໃຈເດີ. ຂອບໃຈພີ່ເບີດ ພີ່ເບີດ FC ທາງຝັ່ງໄທ ຢູ່ທາງພາກໃຕ້ເດີ ພາກໃຕ້ພຸ້ນ ຢູ່ລຸ່ມພຸ້ນແຫຼະ ເປັນຄົນພາກໃຕ້. ນີ້ໃຫ້ນ້ອງປາຍົງ ອັນນີ້ຊື້ໃຫ້ປາຍົງກັບອາປົງ ພໍ່ແມ່ແດ່ ຈັກແສນ 400,000 ເດີ ມາຝາກມາ 1,000 ບາດ ຊື້ຂອງກິນ ຂອບໃຈເດີ ຊື້ຂະໜົມ ເຫຼືອ 500,000 ໃຫ້ນ້ອງດວງໃຈ 100,000 ເອົາໃຫ້ນ້ອງປາຍົງ 400,000. ອຸ້ຍ ຂອບໃຈຫຼາຍໆ. ເອີ ເບິ່ງມືດູ ງາມບໍ່? ງາມ ງາມບໍ່? ຂອບໃຈ FC ເດີ ຂອບໃຈພີ່ເບີດເດີ. ພີ່ເບີດ ເບີດ ເບີດ ແມ່ນ ເບີດ ອ້າຍເບີດ. ອ້າຍເບີດ. ແມ່ນ ເບີດຫວາ ຜູ້ໃຫຍ່ໃຈດີ ອ້າຍເບີດເດີ. ໂດຍ. ຍໍມືງາມໆ ອວຍພອນ ແປັບໜຶ່ງເດີ ມານັ່ງກ່ອນ. ໂອ້ຍ ເອົາຕັ້ງມານັ່ງແມ. ມານັ່ງກໍໄດ້. ສາທຸ. ນາງດວງໃຈ. ດວງໃຈອວຍພອນເປັນບໍ່? ອັນນີ້ ຮະ? ນັ່ງຕັ້ງ. ງອມດູ. ຖ້າເຮົາກໍເສຍ ເຄຍໆໆ ເປັນຫຍັງເຄຍໆ. ເອົາ ອວຍພອນໃຫ້ຜູ້ໃຫຍ່ໃຈດີ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ຂໍໃຫ້ລ່ຳໃຫ້ລວຍເງິນທອງເດີ ຫາເງິນໝານໆ ສາທຸ. ອວຍພອນແລ້ວບັດນີ້ ຕໍ່ໄປນ້ອງດວງໃຈ ຕໍ່ໄປນ້ອງປາຍົງ. ນ້ອງດວງໃຈ ອວຍພອນເປັນບໍ່? ມາບໍ່ເປັນກໍຂອບໃຈກໍໄດ້. ຂອບໃຈອ້າຍເບີດເດີ ແມ່ນບໍ່? ແມ່ນ. ອ້າຍເບີດນັ້ນເນາະ. ນ້ອງປາຍົງລອງອວຍພອນດູ. ນ້ອງປາຍົງຂອບໃຈອ້າຍເບີດເດີ. ໂດຍ ຂໍໃຫ້ອ້າຍເບີດຢູ່ດີມີແຮງ ເວົ້າໄປ. ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເດີ. ໂດຍ ສາທຸ ສາທຸ. ດຽວຈິຊິຍົກຂາ ໂອ້ຍ ສາທຸ ໃຫ້ຈິຊິຍົກຂາເລີຍ. ອ້າຍເບີດເພິ່ນກໍວ່າຊິຝາກເງິນຊິໃຫ້ຊື້ອັນເປັນເກີບ ເປັນເສື້ອຜ້າເສື້ອນຸ່ງນີ້ແຫຼະ. ແຕ່ວ່າບໍ່ນຶກ ບໍ່ໄດ້ລົງໄປໃນເມືອງ ບໍ່ໄດ້ຊື້ນະ ເອົາເງິນສົດໃຫ້ນ້ອງ ຊິຊື້ຂອງກິນ ຫຼືວ່າເກັບໄວ້ໄປເສັງແລ້ວເນາະ ບໍ່ມີເງິນໄປເສັງແລ້ວເດ້. ແມ່ນ ຊື້ຫຍັງ ຊື້ຢູ່ຊື້ກິນ ເສັງຢູ່ ມຊ ເມືອງພຽງ. My God ເຖົ້າ ຊື້ນ້ຳມັນລົດເດ້. ເປັນມົນເດ້ນະ. ນັ້ນລະ ເຮັດກິນເດີ. ໄປ ດຽວອ້າຍກັບກ່ອນເດີ. ມັນມືດຄ່ຳແລ້ວພີ່ນ້ອງເນາະ ດຽວບໍ່ນຶກກັບກ່ອນເນາະ. ມື້ນີ້ກະເອົາຂອງກິນມາໃຫ້ນ້ອງປາຍົງເນາະ ເປັນເງິນຂອງພີ່ເບີດເນາະ ຢູ່ທາງພາກໃຕ້ ຝາກເງິນມາ 1,000 ບາດ ໃຫ້ນ້ອງໆເພິ່ນເນາະ. ຊື້ຊີ້ນໝູມາ ຂະໜົມເດ້ ເງິນສົດໃຫ້ນ້ອງປາຍົງ ນ້ອງດວງໃຈເດ້ເນາະ. ຂອບໃຈຂອບຄຸນອ້າຍເບີດຫຼາຍໆເດີ ຂໍໃຫ້ອ້າຍເບີດຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງເນາະ ບໍ່ວ່າຈະເຮັດງານເຮັດທຸລະກິດຫຍັງກໍຂໍໃຫ້ປະສົບຜົນສຳເລັດເດີ ຂໍໃຫ້ລ່ຳລວຍເງິນທອງ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ສຳລັບຄລິບນີ້ກໍລາໄປກ່ອນ ເຈີກັນໃນຄລິບຕໍ່ໄປພີ່ນ້ອງ ບາຍບາຍ. ບາຍບາຍ.